ນກິລາບານເຕະຟຸດຊໍຄັ້ງນີ້ຂຶ້ນ ເພື່ອສ້າງຂະບວນການຄຳນັບຮັບຕ້ອນ ທີ່ຕາງໜ້າຈາກອົງການຈັດຕັ້ງມະຫາຊົນຂັ້ນແຂວງ, ພະແນກສຶກສາ, ມີສະຫາຍ ໂອວາດ ຈັນທະວົງ ກຳມະການປະຈຳພັກແຂວງ, ມີສະຫາຍ ສົມດີ ເຕັງລິກິດ ບານເຕະ ສະມາຄົມນັກທຸລະກິດໜຸ່ມ ກໍເປັນກຽດເຂົ້າຮ່ວມ ຂໍຊົມເຊີຍ. ມີບັນດາສະຫາຍຊາວໜຸ່ມຮາກຖານ ໜ່ວຍຮາກຖານຈາກນັກກິລາຍິງຊາຍຈາກ 60 ກວ່າຮາກຖານ ກໍເປັນກຽດເຂົ້າຮ່ວມ ຂໍຊົມເຊີຍ. ນາງສາວງາມຮອງອັນດັບ 3 ປະຈຳປີ 2019 ກໍເປັນກຽດເຂົ້າຮ່ວມ ຂໍຊົມເຊີຍ. ຄະນະບໍລິຫານງານຊາວໜຸ່ມແຂວງ, ຄະນະປະຈຳຄະນະບໍລິຫານງານຊາວໜຸ່ມແຂວງ, ຄະນະໜ່ວຍຊາວໜຸ່ມ, ຄະນະການແຂ່ງຂັນຄັ້ງນີ້ທີ່ຮັກແພງທັງຫຼາຍ. ຂ້າພະເຈົ້າຂໍອະນຸຍາດຕາງໜ້າຄະນະຮັບຜິດຊອບລາຍງານຫຍໍ້ການ ຄືດັ່ງຄະນະຈັດຕັ້ງເນາະ ໄດ້ສະເໜີຈຸດປະສົງຜ່ານໄປນັ້ນ ຖືວ່າເພື່ອເປັນການສ້າງຂະບວນການກຳລັງຮັບຕ້ອນກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວແຂວງອຸດົມໄຊຄັ້ງທີ 8 ມາຍັງສະຫາຍ ໂອວາດ ຈັນທະວົງ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ ຄວາມເປັນປະທານເປີດງານຂອງພວກເຮົາໃນມື້ນີ້. ຂໍອວຍພອນໃຫ້ສະຫາຍຈົ່ງມີສຸຂະພາບແຂງແຮງ, ມີພະລານາໄມທີ່ສົມບູນ, ມີຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວ, ມີຜົນສຳເລັດໃນໜ້າທີ່ວຽກງານ, ສືບຕໍ່ໃຫ້ການຊີ້ນຳນຳພາອົງການຈັດຕັ້ງມະຫາຊົນຂອງພວກເຮົາໃຫ້ນັບມື້ເຂັ້ມແຂງກ້າວຂຶ້ນຢ່າງບໍ່ຢຸດຢັ້ງ. ຂໍອວຍພອນບັນດາສະຫາຍແຂກເຊີນທຸກພາກສ່ວນ ຕະຫຼອດຮອດຄະນະນຳ, ຄູຝຶກ, ນັກກິລາທັງໝົດທີ່ເຂົ້າຮ່ວມກິດຈະກຳໃນຄັ້ງນີ້ ຈົ່ງມີສຸຂະພາບແຂງ ຖືວ່າຜ່ານໄປກໍເປັນການລາຍງານເນາະ ຊາວໜຸ່ມທົ່ວແຂວງອຸດົມໄຊຄັ້ງທີ 8 ເພື່ອເຮັດໃຫ້ພິທີທີ່ມີຄວາມໝາຍຄວາມສຳຄັນນີ້ດຳເນີນໄປດ້ວຍດີ, ຂ້າພະເຈົ້າອີກເທື່ອໜຶ່ງກໍຂໍຮຽນເຊີນສະຫາຍ ໂອວາດ ຈັນທະວົງ ກຳມະການປະຈຳພັກແຂວງ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນຂັ້ນແຂວງ ຂຶ້ນມີຄຳເຫັນ ແລະ ກ່າວເປີດພິທີຢ່າງເປັນທາງການ. ຂໍຮຽນເຊີນ. ຄວາມນັບຖືຮັກແພງ ສະຫາຍ ສົມດີ ເຕັງເບີຈື ຄະນະບໍລິຫານງານສູນກາງຊາວໜຸ່ມ, ເລຂາຄະນະບໍລິຫານງານຊາວໜຸ່ມແຂວງ, ບັນດາສະຫາຍຄະນະປະຈຳຄະນະບໍລິຫານງານຊາວໜຸ່ມແຂວງ, ຄະນະຊາວໜຸ່ມຮາກຖານອ້ອມຂ້າງແຂວງທຸກຄົນ. ສະແດງຄວາມນັບຖືຮັກແພງບັນດາສະຫາຍແຂກເຊີນ ຈາກອົງການພາກລັດ ທົ່ວພັກ, ທົ່ວກອງທັບ, ທົ່ວປວງຊົນລາວທັງຊາດເວົ້າລວມ, ເວົ້າສະເພາະແຂວງອຸດົມໄຊ, ຄວາມເບີກບານມ່ວນຊື່ນສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 44 ປີ, ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 99 ປີ ທີ່ຫາກໍຜ່ານໄປຢ່າງເປັນຂະບວນການຄົບຄືນນັ້ນ.